າຍ ແຕ່ວ່າຊິເອົາມາສັງລວມແບບຄ່າວໆວ່າການສຶກສາແມ່ນຫຍັງ ຊິຍ້ອນເຂົ້າໄປໄກໆເລີຍເນາະ. ກ່ອນຂ້າພະເຈົ້າກໍຄິດວ່າດ້ວຍຈິນຕະນາການ ທ່ານຜູ້ຊົມກໍລອງຈິນຕະນາການໄປນຳກັນເບິ່ງວ່າ ການສຶກສາທີ່ແທ້ຈິງມັນຄວນແມ່ນຫຍັງ. ອັນນີ້ທັດສະນະຄະຕິສ່ວນຕົວດ້ວຍຈິນຕະນາການວ່າ ການສຶກສາມັນໜ້າຈະມີເກີດມາຕັ້ງແຕ່ດົນແລ້ວແຫຼະເນາະ ໃນສະໄໝທີ່ພຸດທະການ ຫຼືວ່າສະໄໝຫຼາຍພັນປີກ່ອນ ເພິ່ນ ທາງພະພຸດທະສາສະໜາ ຂ້າພະເຈົ້າຂໍຍົກວ່າຄຳທາງພະພຸດທະສາສະໜາລະ ເມື່ອກ່ອນເພິ່ນຈະກະຮຽນຮູ້ດ້ວຍການເຂົ້າບວດ ໝາຍຄວາມວ່າເຂົ້າບວດນີ້ແມ່ນການໄປສຶກສາ. ເວລາເພິ່ນສິກ ເພິ່ນຈະບອກວ່າລາສິກຂາ. ເພາະສະນັ້ນ ຄຳວ່າສິກຂາ ສຶກສາ ອັນນີ້ທັດສະນະຄະຕິສ່ວນຕົວເດີ ຖືກບໍ່ຖືກ ຂ້າພະເຈົ້າບໍ່ຮູ້ ອັນນີ້ສ່ວນໂຕ. ຂ້າພະເຈົ້າຄິດວ່າຄຳວ່າສຶກສາມັນໜ້າຈະມາຈາກຄຳວ່າສິກຂາ ອັນດຽວກັນ ແລະ ເພິ່ນໜ້າຈະມາແປຈາກຈຸດນັ້ນເນາະ. ສິກຂາ ສຶກສາ ມັນກະໃກ້ຄຽງ. ເມື່ອກ່ອນແມ່ນຈະຮຽນຢູ່ນຳວັດເນາະ ຮຽນຢູ່ນຳພະພຸດທະສາສະໜາ. ເພາະສະນັ້ນຄຳວ່າສຶກສານີ້ ມັນກໍມີຄວາມເປັນໄປໄດ້ຕາມທັດສະນະຄະຕິສ່ວນຕົວ ທີ່ມາຈາກຄຳວ່າສິກຂາ ມາຈາກພາສາບາລີສັນສະກິດເນາະ ໃນຍຸກນັ້ນ. ແຕ່ຍຸກປັດຈຸບັນນີ້ ເຮົາໃຊ້ຄຳວ່າສຶກສາ. ເພາະສະນັ້ນໃນໂລກເຮົານີ້ມັນກໍມີມາຫຼາຍໆຍຸກ ມີຫຼາຍສາສະໜາ ແຕ່ລະສາສະໜາເຂົາເອີ້ນວ່າເປັນການຮຽນຮູ້ ການສຶກສາກໍຄືໜ້າຈະເປັນການຮຽນຮູ້ຂອງມະນຸດອັນໜຶ່ງ. ແລະ ຂ້າພະເຈົ້າກໍຄິດວ່າການສຶກສານີ້ມັນໜ້າຈະເກີດມາຄູ່ກັບມະນຸດມາແຕ່ດຶກດຳບັນໄດ້ແລ້ວ ແລະ ຂໍຈີ້ເຂົ້າມາໜ້ອຍໜຶ່ງເນາະ ວ່າຫຼາຍຮ້ອຍຫຼາຍພັນປີກ່ອນ ກໍເຮົາບໍ່ສາມາດກຳນົດໄດ້ລະອຽດວ່າຄວາມຈິງແລ້ວການສຶກສາມັນແມ່ນຫຍັງ. ແຕ່ວ່າໂດຍລວມແລ້ວມັນກໍມີແຕ່ລະຍຸກແຕ່ລະສະໄໝ ໂດຍສະເພາະຂໍ້ມູນນະປັດຈຸບັນນີ້ເຂົາເອີ້ນວ່າເລີ່ມແຕ່ຍຸກ 1.0 ຍຸກ 2.0 ຍຸກ 3.0 ແລະ ປັດຈຸບັນຍຸກ 4.0 ຍຸກ 5.0 ນີ້ເປັນແນວໃດ ຂ້າພະເຈົ້າຈະບໍ່ລົງເລິກໃນແຕ່ລະຍຸກນັ້ນເນາະ ແຕ່ຈະຍົກຈີ້ປະເດັນໃນຫຼັກໆວ່າການສຶກສາແມ່ນຫຍັງ ໄປຄົ້ນເບິ່ງວ່າການສຶກສາແມ່ນຫຍັງ. ແລະ ມັນກໍມີຂໍ້ມູນຢູ່ໃນສະບັບທີ່ເປັນພາສາອັງກິດອີກວ່າ ມີອົງການຢູເນສໂກ ເປັນອົງການສຶກສາວິທະຍາສາດ ແລະ ວັດທະນະທຳແຫ່ງຊາດ ແຫ່ງສະຫະປະຊາຊາດ ມາຈາກຄຳວ່າ United Nations Education, Scientific and Cultural Organization ຫຼືວ່າອົງການຢູເນສໂກ ເປັນອົງການສຳນັກພິເສດແຫ່ງໜຶ່ງຂອງອົງການສະຫະປະຊາຊາດ ສ້າງຕັ້ງຂຶ້ນໃນວັນທີ 4 ພຶດສະພາ ປີ 1946 ຫຼັງສົງຄາມໂລກຄັ້ງທີສອງ ໂດຍມີສະມາຊິກ 20 ປະເທດໄດ້ຮ່ວມມືກັນໃຫ້ສັນຍາບັນລັດຖະທຳມະນູນຂອງອົງການທີ່ວ່າ ພາຍຫຼັງສົງຄາມໂລກຄັ້ງທີສອງນະ ໄດ້ສິ້ນສຸດລົງ ກໍໄດ້ມີ 20 ປະເທດໄດ້ຮ່ວມກໍ່ຕັ້ງອົງການຢູເນສໂກ ເຊິ່ງມີຫົວຂໍ້ຈິດໃຈກ່ຽວກັບວ່າ ຄຳວ່າ education ຢູ່ໃນຫັ້ນ ຂອງອົງການຢູເນສໂກ. ພາຍໃນສັນຍາບັນຮ່ວມກັນທີ່ວ່າ ສົງຄາມເກີດຂຶ້ນໃນຈິດໃຈມະນຸດ, ດັ່ງນັ້ນຈຶ່ງຕ້ອງສ້າງຄວາມຫວງແຫນສັນຕິພາບໃຫ້ເກີດຂຶ້ນໃນຈິດໃຈຂອງມະນຸດດ້ວຍກັນ. ນອກຈາກນີ້ ລັດຖະທຳມະນູນຂອງອົງການຢູເນສໂກຍັງບົ່ງຊີ້ອີກວ່າ ສັນຕິພາບທີ່ເກີດຂຶ້ນຈາກການຕົກລົງທາງການເມືອງ, ທາງເສດຖະກິດລະຫວ່າງລັດຖະບານພຽງຢ່າງດຽວ ຍ່ອມບໍ່ໄດ້ຮັບການສະໜັບສະໜູນຢ່າງເຕັມທີ່ຢ່າງແທ້ຈິງ ແລະ ຍືນນານ ຈາກປະເທດຕ່າງໆໃນໂລກ. ສັນຕິພາບຈະຕ້ອງວາງຮາກຖານຢູ່ບົນຄວາມຮ່ວມມືທາງພູມປັນຍາ ແລະ ຈິດສຳນຶກຂອງມະນຸດຕະຊາດ. ຄັນເວົ້າແບບນີ້ກໍພໍຈະໄຈ້ແຍກໃຫ້ເຫັນວ່າໃນລະດັບໃດໜຶ່ງນີ້ກໍພໍຈິນຕະນາການເຫັນວ່າ ວຽກງານການສຶກສາທີ່ແທ້ຈິງຂອງຫຼາຍໆປະເທດໃນໂລກນີ້ ກໍບໍ່ສາມາດຫວັງເພິ່ງລັດຖະບານໄດ້ຢ່າງ 100%. ຂ້າພະເຈົ້າຂໍເວົ້າວ່າ ໜ້າຈະເປັນທຸກໆປະເທດໃນໂລກ ແລ້ວກະຫຼາຍໆປະເທດໃນປັດຈຸບັນນີ້ນີ້ ກໍກຳລັງລະດົມຂຸ້ນຂ້ຽວກັນວ່າປະຕິຮູບການສຶກສາ, ປະຕິຮູບການສຶກສາ, ປະຕິຮູບການສຶກສາ. ຫຼາຍປະເທດເນາະ ກໍມີແນວທາງວ່າຢາກປະຕິຮູບການສຶກສາ, ບໍ່ຮູ້ວ່າອັນໃດຄືປະຕິຮູບການສຶກສາ. ແລະ ອົງການຢູເນສໂກນີ້ຍັງໄດ້ກຳນົດສີ່ເສົາຄ້ຳຂອງວຽກງານບໍລິຫານການສຶກສາໄວ້ວ່າ ສີ່ເສົາຄ້ຳເນາະ ທີ່ເປັນບ່ອນອີງ ເປັນແນວທາງທີ່ຂ້າພະເຈົ້າຢາກເສວະນາໃນມື້ນີ້ວ່າ ຢ້ຳຄືນເນາະ ຈັກໜ້ອຍຜູ້ໃດຫາກໍເຂົ້າມາຟັງວ່າ ການສຶກສາແມ່ນຫຍັງ? ເປັນຫຍັງຕ້ອງສຶກສາ? ສຶກສາເພື່ອວັດຖຸປະສົງຫຍັງ? ດ້ວຍວິທີໃດ? ອົງການຢູເນສໂກໄດ້ກຳນົດສີ່ເສົາຄ້ຳຂອງການສຶກສາໄວ້ວ່າ The Four Popular Education. ອັນທີໜຶ່ງ ອົງການຢູເນສໂກໄດ້ກຳນົດໄວ້ວ່າ ການສຶກສານີ້ແມ່ນການຮຽນຮູ້ learning ໃນພາສາອັງກິດແມ່ນ learning. ການສຶກສາຄືການຮຽນຮູ້ learning ການຮຽນຮູ້ຂອງມະນຸດນັ້ນແຫຼະ. ແຕ່ວ່າເພິ່ນໄດ້ກຳນົດສີ່ເສົາຄ້ຳແນວທາງຂອງການບໍລິຫານການສຶກສາ. ອັນທີໜຶ່ງເພິ່ນວ່າ ຮຽນຮູ້ເພື່ອສັກກະຍະພາບ. ໝາຍຄວາມວ່າມະນຸດນີ້ຕ້ອງຮຽນຮູ້ເພື່ອສັກກະຍະພາບ ອ່ານອອກຂຽນໄດ້ learning to know, learning to know ໝາຍຄວາມວ່າຮຽນໃຫ້ຮູ້ການອ່ານອອກຂຽນໄດ້, ຮຽນຮູ້ເລື່ອງສັກກະຍະພາບ. ອັນທີສອງ ຮຽນຮູ້ເພື່ອພັດທະນາສະມັດຕະພາບ. ໃນພາສາອັງກິດວ່າ learning to do ຮຽນຮູ້ເພື່ອພັດທະນາສະມັດຕະພາບ ໝາຍຄວາມວ່າຮຽນຮູ້ແລ້ວຕ້ອງເຮັດເປັນ, ເຮັດໄດ້, ລົງມືເຮັດໄດ້. ໃນຄວາມໝາຍໂຕນີ້ ຂ້າພະເຈົ້າຄິດວ່າໜ້າຈະກ່ຽວກັບອາຊີບ, ກ່ຽວກັບອາຊີບ. ນອກຈາກທີ່ວ່າໂຕທີໜຶ່ງ ຮຽນຮູ້ເພື່ອສັກກະຍະພາບແລ້ວ, ອ່ານອອກຂຽນໄດ້ແລ້ວ learning to know ຍັງໂຕທີສອງແມ່ນເພິ່ນໄດ້ກຳນົດໄວ້ວ່າ ຮຽນຮູ້ເພື່ອພັດທະນາສະມັດຕະພາບ ເປັນການສາມາດລົງມືເຮັດການສ້າງອາຊີບໄດ້. ອັນໂຕທີສາມ ຮຽນຮູ້ເພື່ອພັດທະນາຄຸນນະພາບຊີວິດ, ການຢູ່ຮ່ວມກັນຢ່າງສັນຕິຂອງວິຖີຊີວິດຂອງມະນຸດຕະຊາດ ເອີ້ນວ່າ learning to live together, learning to live together ຮຽນຮູ້ເພື່ອພັດທະນາຄຸນນະພາບຊີວິດຂອງມະນຸດດ້ວຍກັນ. ໂຕທີສີ່ ຮຽນຮູ້ເພື່ອພັດທະນາມະນຸດສະພາບບົນພື້ນຖານຂອງຄວາມດີ. ມາມີຄວາມດີເຂົ້າມາ, ມາມີສ່ວນກ່ຽວຂ້ອງວ່າມະນຸດນີ້ ເສົາຄ້ຳທີສີ່ຂອງອົງການຢູເນສໂກ ເພິ່ນໄດ້ກຳນົດໄວ້ວ່າ ຮຽນຮູ້ເພື່ອພັດທະນາມະນຸດສະພາບບົນພື້ນຖານຂອງຄວາມດີ, ໝາຍຄວາມວ່າ learning to be, learning to be. ຄັນຊິໃຫ້ຂ້າພະເຈົ້າແປເປັນພາສາລາວກໍວ່າ ຮຽນຮູ້ເພື່ອເປັນ, ເພື່ອເປັນ. ຂ້າພະເຈົ້າຂໍໄຈ້ແຍກອີກວ່າ ຖ້າຮຽນຮູ້ເພື່ອເປັນນີ້ ກໍໝາຍຄວາມວ່າ ຖ້າເກີດມາໃນຄອບຄົວກໍຕ້ອງເປັນຄົນດີຂອງຄອບຄົວ, ຮຽນຮູ້ເພື່ອເປັນ, ຖ້າເປັນພໍ່ກໍເປັນພໍ່ທີ່ດີ, ເປັນແມ່ກໍເປັນແມ່ທີ່ດີ, ເປັນນັກຮຽນກໍເປັນນັກຮຽນທີ່ດີ, ມີອາຊີບຫຍັງກໍເປັນອາຊີບທີ່ດີ ຫຼືວ່າເປັນຄູ, ເປັນຄູກໍຕ້ອງເປັນຄູທີ່ດີ, ເປັນນັກການເມືອງກໍຕ້ອງເປັນນັກການເມືອງທີ່ດີ, ເປັນພໍ່ຄ້າຊາວຂາຍ, ເປັນນັກທຸລະກິດກໍເປັນຄົນທີ່ດີຢູ່ໃນສັງຄົມເນາະ, ເປັນປະຊາກອນຂອງຊາດທີ່ດີ, ເປັນຄົນທີ່ດີໃນສັງຄົມ ເຫຼົ່ານີ້ເປັນຕົ້ນ. ໃນຄວາມໝາຍນີ້ ຂ້າພະເຈົ້າຄິດວ່າເພິ່ນຄວນຈະກຳນົດ ຢາກຈີ້ປະເດັນກຳນົດໄວ້ແບບນີ້ ວ່າບົນພື້ນຖານຂອງຄວາມດີ. ໃນຂໍ້ທີ 4 ນີ້ ຮຽນຮູ້ເພື່ອພັດທະນາມະນຸດສະພາບ ບົນພື້ນຖານຂອງຄວາມດີ Learning to be. ໂອ້ ກໍຖືວ່າເປັນເນື້ອໃນທີ່ດີ ທີ່ເປັນບ່ອນອີງທີ່ເຮົາຈະໄປຄົ້ນຫາວ່າ ການສຶກສາຂອງມະນຸດທີ່ແທ້ຈິງນີ້ແມ່ນຫຍັງກັນແທ້ເນາະ. ທັງໝົດນີ້ກໍເປັນຂໍ້ມູນພື້ນຖານເບື້ອງຕົ້ນຂອງຫົວຂໍ້ທີ່ຂ້າພະເຈົ້າຢາກຄົ້ນຫາຄຳວ່າການສຶກສາທີ່ແທ້ຈິງນີ້ມັນແມ່ນຫຍັງ, ເປັນຫຍັງຕ້ອງສຶກສາ, ສຶກສາເພື່ອວັດຖຸປະສົງອັນໃດ. ສ່ວນໂຕທີສີ່ທີ່ຂ້າພະເຈົ້າຢາກຈີ້ວ່າ ການສຶກສາແມ່ນຫຍັງ, ເປັນຫຍັງຕ້ອງສຶກສາ, ສຶກສາເພື່ອວັດຖຸປະສົງອັນໃດ ແລະ ດ້ວຍວິທີໃດ. ສຳລັບດ້ວຍວິທີໃດນັ້ນ ຂ້າພະເຈົ້າວ່າມັນຈະມີຫຼາກຫຼາຍທິດສະດີໃນການຮຽນຮູ້ຂອງມະນຸດ, ແຕ່ວ່າທັງເບິດທຸກຢ່າງກໍໜ້າຈະ ມະນຸດຄວນຈະຮຽນຮູ້ໃນການດຳລົງຊີວິດ, ຮຽນຮູ້ການເປັນຄົນດີໃນສັງຄົມ ທັງເບິດນີ້ ແລະ ມັນກໍມີຫຼາຍທິດສະດີ, ຫຼາຍສາສະໜາກໍສອນຄົນໃຫ້ເປັນຄົນດີ. ອັນນັ້ນກໍແມ່ນມາຈາກຂະບວນການການສຶກສາ. ການສຶກສາທີ່ແທ້ຈິງມັນຄືຊິແມ່ນການພັດທະນາຄົນໃຫ້ເປັນຄົນດີນະ, ການພັດທະນາຄົນໃຫ້ເປັນຄົນດີ. ຂ້າພະເຈົ້າໃນຄລິບຕໍ່ໄປ ຂ້າພະເຈົ້າຊິມາຈີ້ເລິກວ່າ ການສຶກສາທີ່ແທ້ຈິງດ້ວຍວິທີໃດເນາະ ແລະ ໂດຍສະເພາະໃນບ້ານເຮົານີ້ ຂ້າພະເຈົ້າກໍຢາກຕັ້ງຄຳຖາມໃນເລື່ອງນີ້ວ່າ ການພັດທະນາການສຶກສາມັນມີຫຼາກຫຼາຍທິດສະດີ ແລະ ພວກເຮົາໄດ້ນຳໃຊ້ທິດສະດີການພັດທະນາບຸກຄະລາກອນຂອງຊາດຂອງເຮົາ, ແນວທາງການພັດທະນາການສຶກສາຂອງເຮົາ, ໂດຍສະເພາະແມ່ນການສຶກສາໃນໂຮງຮຽນ ແລະ ການສຶກສານອກໂຮງຮຽນນີ້ໄດ້ຖືກວິທີແລ້ວບໍ່? ທັງເບິດນີ້ກໍແມ່ນຂ້າພະເຈົ້າຢູ່ໃນວົງການການສຶກສາ ກໍຢາກເປັນສ່ວນຮ່ວມໜຶ່ງໃນການຄົ້ນຄວ້າວິໄຈ ເພື່ອໃຫ້ການບໍລິຫານການສຶກສາຂອງບ້ານເຮົານີ້ຖືກທາງ, ສາມາດພັດທະນາບຸກຄະລາກອນຂອງຊາດເປັນຄົນດີຂອງສັງຄົມ, ສາມາດພັດທະນາສັງຄົມໄດ້, ສາມາດສ້າງວຽກເຮັດງານທຳ, ສ້າງອາຊີບໄດ້ຢ່າງແທ້ຈິງ. ທັງເບິດນີ້ກໍເພື່ອການພັດທະນາຂອງຊາດ, ເພື່ອການຈະເລີນເຕີບໂຕທາງດ້ານເສດຖະກິດສັງຄົມຂອງຊາດ, ເພື່ອໃຫ້ທຽບທັນກັບບັນດາປະເທດເພື່ອນບ້ານ ຫຼືວ່າໃນໂລກທີ່ກຳລັງມີການພັດທະນາກັນຢ່າງເຂັ້ມຂຸ້ນ ແລະ ຕໍ່ເນື່ອງນີ້. ມີຄວາມເປັນຫ່ວງເປັນໃຍເຊັ່ນກັນ. ແລ້ວກະໃນຄລິບຕໍ່ໄປ ຂ້າພະເຈົ້າຊິມາລົງເລິກເລື່ອງວ່າ ເຮົາຈະພັດທະນາການສຶກສາກັນດ້ວຍວິທີໃດ, ດ້ວຍວິທີໃດ ເພື່ອໃຫ້ແທດເໝາະກັບວັດທະນະທຳສັງຄົມບ້ານເຮົາ, ຄວາມອາດສາມາດຂອງບ້ານເຮົາໃນປັດຈຸບັນນີ້. ຂໍຂອບໃຈ, ຂໍຂອບໃຈ.